ສູນຄົ້ນຄວ້າກະສິກຳຈຳປາສັກ ຈັດພິທີປະດັບຫຼຽນກາລະນຶກ 50 ປີ. ພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວັນທີ 2 ທັນວາ 1975 ຫາ ວັນທີ 2 ທັນວາ 2025 ຂອງສູນຄົ້ນຄວ້າກະສິກຳຈຳປາສັກ ຈັດຂຶ້ນໃນວັນທີ 27 ກຸມພາ 2026 ນີ້ ທີ່ສະໂມສອນພະແນກກະສິກຳ ແລະ ສິ່ງແວດລ້ອມ ສູນໂພນງາມ ບ້ານໂພນງາມ ນະຄອນປາກເຊ ໃຫ້ກຽດປະດັບຫຼຽນຂອງທ່ານ ເພັດມະນີແສງ ສ້າງໄຊຍະສານ ຄະນະປະຈຳພັກກະຊວງກະສິກຳ ແລະ ສິ່ງແວດລ້ອມ, ວ່າການຫົວໜ້າສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ແລະ ທ່ານ ຄຳເຜີຍ ບຸດໂທ ຄະນະປະຈຳພັກຮາກຖານ, ປະທານກວດກາຄະນະພັກຮາກຖານ, ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ, ມີຄະນະພັກຮາກຖານ, ເລຂາ ແລະ ຄະນະໜ່ວຍພັກ, ຫົວໜ້າ ແລະ ຮອງສູນ, ສະມາຊິກພັກ, ພະນັກງານພາຍໃນສູນ ແລະ ພະນັກງານອາວຸໂສບຳນານເຂົ້າຮ່ວມ. ໃນພິທີ ທ່ານນາງ ບຸນມາ ເພັງພະຈັນ ເລຂາໜ່ວຍພັກ, ຫົວໜ້າສູນຄົ້ນຄວ້າກະສິກຳຈຳປາສັກ ໄດ້ລາຍງານກ່ຽວກັບສະພາບທີ່ຕັ້ງ ແລະ ພາລະບົດບາດ ການນຳພາຈັດຕັ້ງປະຕິບັດວຽກງານແຕ່ລະດ້ານຂອງສູນຄົ້ນຄວ້າກະສິກຳຈຳປາສັກໃນໄລຍະຜ່ານມາຢ່າງມີຜົນສຳເລັດ. ໂອກາດນີ້ກໍມີການປະດັບຫຼຽນກາລະນຶກ 50 ປີ ຕາມຂໍ້ຕົກລົງວ່າດ້ວຍການອະນຸມັດໃຫ້ພະນັກງານລັດຖະກອນທີ່ປະຈຳການ ແລະ ພະນັກງານບຳນານຂອງສູນຄົ້ນຄວ້າກະສິກຳຈຳປາສັກ ຮັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຳນວນທັງໝົດ 22 ທ່ານ. ໃນພິທີອັນມີຄວາມໝາຍສຳຄັນ, ທ່ານ ເພັດມະນີແສງ ສ້າງໄຊຍະສານ ຄະນະປະຈຳພັກກະຊວງກະສິກຳ ແລະ ສິ່ງແວດລ້ອມ, ວ່າການຫົວໜ້າສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ກໍໄດ້ມີຄຳເຫັນໂອ້ລົມ ເພື່ອຊີ້ທິດເຍືອງທາງໃຫ້ແກ່ການນຳພາຈັດຕັ້ງປະຕິບັດວຽກງານພາຍໃນສູນຄົ້ນຄວ້າກະສິກຳຈຳປາສັກອີກດ້ວຍ.